ສະບາຍດີ, ມື້ນີ້ເຮົາກະມາງານດອງຫຼານສາວຢູ່ທີ່ບ້ານສອງຫ້ອງ ເມືອງອາດສະພອນ ແຂວງສະຫວັນນະເຂດ. ຂ້ອຍຊິມາອັບເດດໃຫ້ພີ່ນ້ອງເບິ່ງເດີ ຊາວບ້ານເຂົາເຈົ້າແຕ່ງດອງແຕ່ງງານ ມັນຊິຄືບັກກະບ້ານຂ້ອຍບໍ່ແນວເດີທຸກຄົນ. ພີ່ນ້ອງເຮົາເດີ ເພາະວ່າໂຕະຕັ່ງເຮົາກໍຍັງວ່າງຢູ່ທາງຫຼັງພຸ້ນ ພີ່ນ້ອງເອີຍເນາະ. ເຈົ້າ ຄັນຜູ້ໃດມາຮອດແລ້ວກໍເຢັນກັນໄປເນາະ ແກ້ມກັນໄປ ພີ່ນ້ອງກໍຟັງເພງເຢັນໆ ຊຶ້ງໆ ນະ ພີ່ນ້ອງເນາະ. ຂັບຄອມກັນໄປນຳວ່າຊັ້ນເນາະ. ເຈົ້າ ມື້ນີ້ກໍເປັນມື້ງາມຍາມດີວ່າຊັ້ນເນາະ ເປັນມື້ຄ້ຳມື້ຄູນວ່າຊັ້ນ. ເອົາ ແຂກຜູ້ມີກຽດເຮົາກໍໄດ້ ກຳລັງຫຼັ່ງກັນເຂົ້າມາ ພີ່ນ້ອງເອີຍ. ເອົາ ເຊີນທາງພຸ້ນລະ ພີ່ນ້ອງເອີຍເນາະ. ໂຕະຕັ່ງເຮົາກໍຍັງຫຼາຍຢູ່ດອກ ທັງເຈົ້າພາບໃຫຍ່ໃຈດີເພິ່ນກໍ ເຕັມຢູ່ ພີ່ນ້ອງເອີຍເນາະ. ເຈົ້າ ເອົາ ຜູ້ໃດມາກ່ອນກໍກິນກ່ອນ ພີ່ນ້ອງເອີຍ ຜູ້ໃດມາຕາມຫຼັງກໍກິນຕາມຫຼັງ ພີ່ນ້ອງ. ຄັນມາແລ້ວກໍຢ່າຟ້າວໜີກັນງ່າຍເດີ ພີ່ນ້ອງເດີ ຢູ່ຄ້ຳຢູ່ຄູນນຳກັນ. ກໍໃຫ້ ຄືເວົ້ານັ້ນແຫຼະ ບໍ່ໃຫ້ມີບັນຫາອັນອື່ນນັ້ນແຫຼະ. ຖ້າວ່າມີບັນຫາ ທາງເຈົ້າພາບເພິ່ນກໍຊິໄດ້ ຄືເວົ້າແຫຼະ ຈະໄດ້ມອບໃຫ້ການເສຍຫາຍ ໜ້ອຍຫຼືເບົາ ຫຼືຜູ້ກ່ຽວກໍຈະໄດ້ພັກຜ່ອນເຫັນນັ້ນແຫຼະເນາະ ຖ້າມີບັນຫານະ. ເຖິງບໍ່ເວົ້າເຖິງການປັບໃໝຂອງແນວຢູ່ຫັ້ນ ກະຜົນເສຍຫາຍກໍຍັງບໍ່ມີ ເຮົາກໍຍັງຄາດບໍ່ໄດ້ ຖືວ່າຍັງຊິໄປຕາມລຳດັບຫັ້ນແຫຼະເນາະ. ອັນໜຶ່ງນະ ອັນສອງກໍຄືເວົ້າແຫຼະເນາະ ຫັ້ນກະນັບແຕ່ກິນກະທ່ອມກະແທ່ມ ຫຼືມີອັນໂຕຈັດກໍລະຽນຢູ່ເດີ ເຂດຢູ່ນີ້ ແລ້ວພວກເຮົາກໍໄດ້ຊິໄດ້ເກັບ ກໍບໍ່ເຮັດ ເພາະວ່າມັນກໍບໍ່ແມ່ນແນວເນາະ ຄັນຊິຟ້ອນກໍຟ້ອນທຳມະດາ ຫຼືວ່າກິນກໍກິນທຳມະດາ ແລ້ວແລ້ວກໍແລ້ວ. ໂຕນີ້ບໍ່ໃຫ້ມີບັນຫາທັງໝົດ ຖ້າມີພວກເຮົາຈະໄດ້ປະຕິບັດຕາມ. ຊັ້ນລະແຈ້ງໃຫ້ບັນດາຊາວໜຸ່ມທັງໝົດນັ້ນແຫຼະ ກໍບໍ່ເຮັດໄດ໋ ໂຕນີ້ເດີ. ອັນນັ້ນກະບັນຫາໜຶ່ງເນາະ. ແລ້ວກະກ່ອນຊິແລ້ວຄ່ຳຄືນຂອງມື້ນີ້ ກະຄືເວົ້າແຫຼະ ຂໍທັງບັນດາທ່ານແຂກ ກະໃຫ້ມີລະວົງສາມັກຄີກັນກ່ອນເນາະ ມ່ວນຊື່ນກັນກ່ອນນັ້ນແຫຼະ ຈັ່ງໄດ້ກັບຢູ່ໃສກະມັນຈັ່ງຄັກເນາະ ສັງສັນກັນຊະກ່ອນ ເພາະວ່າເຈົ້າພາບເພິ່ນໃຈດີໆເນາະ ມື້ນີ້ເນາະ ມີເບຢູ່ເນາະ ເກີບຈະຮອດ 100 ປາຍລ້ານພຸ້ນໃດ໋ ເພິ່ນວ່າເນາະ ຄັນບໍ່ພໍຕື່ມ ຊັ້ນກະ ຖ້າວ່າການກິນເນາະ ການຢູ່ບໍ່ພຽງພໍກະຂໍອະໄພເນາະ ການກະກຽມຂອງເພິ່ນກະຄືເວົ້າແລ້ວ ຍັງບໍ່ທັນ ຍັງບໍ່ທົ່ງທັນ. ສະນັ້ນຕອນນີ້ຂ້າພະເຈົ້າກະຂໍສຸດລົງໄປເນາະ ຂໍຂອບໃຈ ເນາະ ເຊີນ. ຜູ້ມີກຽດທຸກທ່ານເນາະ ແລະກະບັນດາຊາວບ້ານສອງຫ້ອງຂອງພວກເຮົາ. ມື້ນີ້ເນາະ ຂ້າພະເຈົ້າກໍມີການເຊີດເຊີນບັນດາແຂກຜູ້ມີກຽດເນາະ ຜູ້ມີກຽດທຸກທ່ານ ຫຼືວ່າຫຼັກໆກໍຊາວບ້ານສອງຫ້ອງຂອງພວກເຮົານີ້ລະ ແລ້ວກໍບັນດາແຂກເນາະ ແຕ່ລະບ້ານ ຂ້າພະເຈົ້າແສນດີມົກດີໃຈເນາະ ແສນດີມົກດີໃຈ ບັນດາແຂກມາເອີບໜ້າຜາຄາງຂ້າພະເຈົ້າທັງສອງຄອບຄົວນີ້. ສະນັ້ນລະບັນດາແຂກເນາະ ຜູ້ມີກຽດ ຖ້າວ່າອາຫານເນາະ ບໍ່ຖືກປາກຖືກຄໍ ຫຼືວ່າບໍ່ທຸກບໍ່ພໍເນາະ ທັງສອງກ້ຳສອງຝ່າຍພວກຂ້າພະເຈົ້ານີ້ ຂໍສັດຕູລຸຍາດນຳບັນດາແຂກທັງຫຼາຍເນາະ ຂໍອະນຸຍາດທຳບັນດາແຂກທຸກທົ່ວໜ້າເນາະ ທັງຊາວບ້ານສອງຫ້ອງຂອງພວກເຮົາ ແລະກະຊາວແຂກບ້ານອື່ນໆເນາະ ທີ່ມາ ຈັ່ງຊັ້ນລະກະ ບັນດາແຂກທັງໝົດ ຂໍຂອບມົກຂອບໃຈບັນດາແຂກ ແລ້ວກໍຂໍໃຫ້ບັນດາແຂກກໍມ່ວນຊື່ນເນາະ ມ່ວນຊື່ນນຳພວກຂ້າພະເຈົ້າສາກ່ອນ ຈຶ່ງຄ່ອຍກັບເນາະ. ສະນັ້ນກໍຂໍຂອບມົກຂອບໃຈຫຼາຍໆ ນຳບັນດາແຂກບັນດາທ່ານ ທີ່ມາຮ່ວມງານໃນຂ້າພະເຈົ້ານີ້ ຂໍຂອບມົກຂອບໃຈຫຼາຍໆ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ໃຫ້ມີເງິນມີທອງຫຼາຍໆ ຂໍຂອບມົກຂອບໃຈຫຼາຍໆ. ເອົາ. ບົວວັນເນາະ ຫົວໜ້າ ທກສ ປະຈຳບ້ານສອງຫ້ອງຂອງພວກເຮົາວ່າຊັ້ນເນາະ. ເຈົ້າ ສາມນີ້ຈັດເປັນກຽດໃຫ້ທາງທ່ານສີລາເນາະ ແສງທອງປະເສີດວ່າຊັ້ນ ຫົວໜ້າ ປກສ ບ້ານສອງຫ້ອງວ່າຊັ້ນເນາະ. ເຈົ້າ ເອົາ ມາໄລຄູ່ຟ້ອນກໍຄືຊິເປັນພັນລະຍາຂອງເພິ່ນເອງວ່າຊັ້ນເນາະ. ເຈົ້າ ໜຶ່ງນີ້ຊິເປັນທາງເອື້ອຍລວມເນາະ ສອງນີ້ຊິເປັນທາງເອື້ອຍທອນບໍ່ ບົວວັນເນາະ ທອນບໍ່ ຫຼື ທອນ ທອນເນາະ ເອື້ອຍທອນ ບົວວັນວ່າຊັ້ນ ຜິດພາດຂໍອະໄພນະພີ່ນ້ອງເນາະ. ສາມນີ້ຊິເປັນທາງເອື້ອຍວຽງເນາະ. ເຈົ້າ ເອົາ ຈະມີກຽດຮຽນເຊີນເລີຍ ທັງສາມເອື້ອຍໃຫຍ່ວ່າຊັ້ນ ຢືນປະກົດຕົວກາງເວທີວ່າຊັ້ນເນາະ. ອັນນັ້ນຮອບນີ້ເປັນຮອບທີສອງວ່າຊັ້ນເນາະ. ເຈົ້າ ເປັນຮອບລັດການປົກຄອງບ້ານວ່າຊັ້ນເນາະ. ເຈົ້າ ຈົບໄປແລ້ວ ບາງຢ່າງນີ້ຊິເປັນທາງເຈົ້າພາບສອງຝ່າຍເນາະ ເດີນທາງມາຈາກເມືອງໂຂງແດ່ ແລ້ວກໍສອງຫ້ອງນຳ ພີ່ນ້ອງເນາະ. ເອົາ ວ່າຊັ້ນຄູ່ກັນໄປເນາະ. ຕໍ່ໄປຊິໄດ້ຈັດໃຫ້ແຂກຜູ້ມີກຽດໄດ້ໂຕະໄດ້ຕັ່ງວ່າຊັ້ນເນາະ. ເຈົ້າ ທ່ານນັ້ນ ໂຢ ປ່ຽນໄດ້ໄໝເຮີ້ຍ? ອອກໄປແລ້ວ. ຕອນນີ້ແຂກກຳລັງກ້າວເຂົ້າມາຢູ່ ພີ່ນ້ອງ ຫຼັ່ງໄຫຼກັນເຂົ້າມາ ພີ່ນ້ອງເອີຍ. ເຊີນນະ ພີ່ນ້ອງເນາະ. ໂຕະຕັ່ງກໍຍັງວ່າງຢູ່ດອກ ພີ່ນ້ອງເອີຍ ເພາະວ່າງານນີ້ເພິ່ນຈັດເຕັມວ່າຊັ້ນເນາະ. ອໍ ມັນນ້ອຍຄົນເນາະ ໂອ້ ກໍເຕັມເລີຍເນາະ. ເຈົ້າ ອັນນີ້ເປັນເຊີນເລີຍ ສາມເອື້ອຍໃຫຍ່ວ່າຊັ້ນເນາະ ເນາະ ຢູ່ໂຕະຕັ້ງໃດວ່າຊັ້ນເນາະ. ມີແຕ່ຜູ້ສາວງາມໆ ອັນນີ້ເປັນເຊີນເລີຍເນາະ. ເຈົ້າ ໜຶ່ງນີ້ຊິເປັນທາງອີ່ປ້າລວມວ່າຊັ້ນເນາະ. ແສນກີບ ມອບໃຫ້ຄູ່ສົມລົດໃໝ່. 14 ທ່ານວາສະໜາ ມາແລ້ວບໍ່? ມາຄືມາໂຮມຫຼາຍແທ້ບັດນີ້. ເງິນສົດ 600,000 ກີບ ມອບໃຫ້ຄູ່ສົມລົດໃໝ່. 15 ເຮຍລ້ານ ນ້າປອດ ມາແລ້ວເນາະ. ເຈົ້າ ນ້າປອດ ທ່ານລ້ານນີ້ ເບຍໜຶ່ງລ້ານ ເງິນສົດ 250,000 ກີບ. 16 ຍາເອື້ອຍສາ ມາແລ້ວ ເບຍໜຶ່ງລ້ານ ເງິນສົດ 250,000 ກີບ. 17 ຍາເອື້ອຍປັດ ມາແລ້ວ ເອື້ອຍປັດກໍເບຍໜຶ່ງລ້ານ. 18 ເມຂະລາ ສີບຸນເຮືອງ ໂອ້ ມາແລ້ວ ມີເດີນທາງມາຈາກດົງທະດາ ມີເບຍຢູ່ຫ້າລັງວ່າຊັ້ນເນາະ. 19 ຄັດທ້າຍ ທ່ານກອງປັດ ຍົກແລ້ວແມ່ ຍົກ ກອງປັດມາແລ້ວບໍ່? ໂອ້ ມາແລ້ວ ເບຍໜຶ່ງລັງວ່າຊັ້ນ. ເອົາ ຄົບຮຽບຮ້ອຍແລ້ວພີ່ນ້ອງເນາະ. ເອົາ ຄົບແລ້ວກໍຫຍັບໆເຂົ້າໃກ້ລັງເບຍ ເຂົ້າໃກ້ເຈົ້າພາບແດ່ພີ່ນ້ອງເອີຍ. ບາດນີ້ເຫັນວ່າກໍໄດ້ເນາະ ຢູ່ໄກແລ້ວກໍຍັງມອບບໍ່ເຖິງ ໄວ້ດື້ໆ. ເອົາ ຂໍສຽງຕົບມືສວດໆແດ່ພີ່ນ້ອງ. ມອບກັນໄປພີ່ນ້ອງ ມອບພ້ອມກັນ ມັນຈັ່ງມ່ວນພີ່ນ້ອງເອີຍເນາະ. ທາງເຈົ້າພາບເພິ່ນໃຫ້ພອນວ່າຊັ້ນ ຜູ້ຂ້າກໍໃຫ້ພອນນຳຫຼັງກໍບໍ່ຫຼາຍດອກເນາະ. ເຈົ້າ ເອົາ ມອບໄປມື້ນີ້ມື້ໜ້າໃຫ້ໄດ້ຫຼາຍກວ່າເກົ່າເດີ ແຂກຜູ້ມີກຽດເຮົາກໍໄດ້ເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນວ່າຊັ້ນເນາະ. ເຈົ້າ ໃຫ້ໂຊກໃຫ້ໄຊ ໃຫ້ຄ້ຳໃຫ້ຄູນເດີ ສູ່ຄູ່ສູ່ຄົນວ່າຊັ້ນເນາະ. ຜູ້ເກົ່າມອບແລ້ວກໍຜູ້ເກົ່າຮັບວ່າຊັ້ນເນາະ. ໃຫ້ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍວ່າຊັ້ນເນາະ. ເຈົ້າ ຈັ່ງຊັ້ນມອບໄປແລ້ວກໍຜູ້ຂ້າບໍ່ມີຫຍັງຕອບແທນ ມີແຕ່ສຽງເພງຫັ້ນລະເນາະ. ອະນຸກຳມະການຈັດລັງເບຍອອກໃຫ້ເພິ່ນແດ່ເດີ ຢ່າເພິ່ນໂຄ້ງເດ້ ເພິ່ນເມົາແລ້ວນະ. ເຈົ້າ ເອົາໃຫ້ຄູ່ສົມລົດໄປກ່ອນ ແລ້ວຕິດຕາມໄປດ້ວຍເຈົ້າພາບວ່າຊັ້ນເນາະ. ເຈົ້າ ຕອນນີ້ເພິ່ນກຳລັງຖ່າຍຮູບຢູ່ວ່າຊັ້ນ ຈັກໜ່ອຍເນາະ. ຈັກໜ່ອຍເດີ ເພິ່ນຍັງເກັບຮູບເກັບພາບໄວ້ຢູ່ ໄວ້ໃຫ້ລູກໃຫ້ຫຼານເບິ່ງບັດຕອນເຖົ້າ ເພິ່ນວ່າເນາະ. ເອົາ ຄັນຮຽບຮ້ອຍແລ້ວກໍໃຫ້ຄູ່ສົມລົດໄປກ່ອນ ຕິດຕາມໄປດ້ວຍທາງເຈົ້າພາບ ແລະກໍແຂກຜູ້ມີກຽດຕາມຫຼັງເດີພີ່ນ້ອງເດີ. ເຈົ້າ ມັນຈັ່ງຈົບຈັ່ງງາມວ່າຊັ້ນເນາະ. ເຈົ້າ ເຈົ້າພາບ ເຈົ້າ ເອົາ ຄົບຮຽບຮ້ອຍແລ້ວພີ່ນ້ອງເນາະ. ເອົາ ຈັ່ງຊັ້ນທີມງານເຮົາແຖມໃຫ້ເພິ່ນແດ່ 10 ກ້ອນຊ້ອນເດີ ຫໍ່ໝໍ້ເບຍເດີ ເພິ່ນເຊີນລະເຂົ້າໄດ້ບາດນີ້. ເອົາບໍ່ໄມ້ໄດ້ປູບໍ່? ໄດ້ແລ້ວ. ພາບມາເສຍເສົ້າເລີຍ ເພາະວ່າຍາມແລງ ແຕ່ວ່າປີໜ້າຊິຕັ້ງມາເສຍ ຊອງໄດ້ຫຼາຍເລີຍນະ ໄດ້ຜູ້ຫຼາຍແລ້ວຊອງນະ. ປົງໄວ້ນີ້ ປົງໄວ້ຊິກ່ອນ ປົງໄວ້ຊິກ່ອນ. ນັ່ງແຖວນີ້ກ່ອນກໍໄດ້. 15 ຄົນ 10 ຄົນກໍພາເດີ ເຂົາກໍເອີ້ນຜູ້ລະພາ ຜູ້ລະພາບໍ່ເທົ່າ ເຮົາເອີ້ນ 10 ຄົນກໍພາ 15 ຄົນເດີ. ບາດນີ້ລະເຮົາເອີ້ນ 10 ຄົນກໍພາ 10 ຄົນ. ຖ່າຍວິດີໂອໄປເລີຍ. ບໍ່ໄດ້ຫາ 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 ປານເຮົາໄປລຸກໂລດ ໄປລຸກແລ້ວນະ. ຫຼາຍຄົນຢູ່ ໄປ ມີມອບເພິ່ນໄດ້ ໄປນີ້ ໄປນີ້ ບໍ່ໄດ້ຫາ ບໍ່ຫາປາ ປາ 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 ບໍ່ໄດ້ຫາ. ແລ້ວທາງເຈົ້າຂຶ້ນລຳຕານນີ້ນະ ກະໄດ້ແຫ່ທ້າວມາສູ່ນາງ ໄດ້ປົງພ້ອມສຸດທ້າຍນີ້ກະມີຄຳບາດນີ້ ກັບເງິນ 20 ລ້ານ ແລະມາມອບໝາຍສາຍເຊັ່ນເດີ ລູກຕາມາເຂົ້າ ບອກຟັງທາງເປັນມັງຄະລະເປັນຄູ ມອບ ມີຄຳບາດເງິນ 20 ລ້ານ ມອບໃຫ້ລູກຕາມາເຂົ້າ. ເອົາມາຂອງຕູ້ເຖົ້າ ແລ້ວກໍມີ 20 ລ້ານກັບບາດມາ. ຫາ ກວດເບິ່ງ ແມ່ນບໍ່ ຈູບບໍ່ ຫຼືບໍ່ຈູບ? ໂອ້ ມຶງດູ ມຶງດູ ຫາຈູບຢາຄາກ່ອນ. ຖ່າຍຄລິບ. ມາແລ້ວແຕ່ຄົນ ຫາເລີຍ ເບິ່ງ ຫາເລີຍ ຫາມາແຕ່ປາກເຊພຸ້ນບໍ? ສະບັບເລກທີ 05 ສພຊ ລົງວັນທີ 26 ກໍລະກົດ ປີ 2008 ໝວດທີ 2 ພາກທີ 2 ວ່າດ້ວຍການແຕ່ງດອງ. ອີງຕາມຄວາມມັກຮັກຄູ່ບ່າວສາວ ແລະ ການເຫັນດີທັງສອງຝ່າຍ ໃນຄັ້ງວັນທີ 1 ເດືອນ 3 ປີ 2026 ຢູ່ທີ່ເຮືອນທ່ານບຸນມາ ໜ່ວຍ 6 ບ້ານສອງຫ້ອງ ເມືອງອາດສະພອນ ແຂວງສະຫວັນນະເຂດ ໄດ້ມີການແຕ່ງດອງເອົາກັນເປັນຜົວເມຍຕາມຮີດຄອງປະເພນີ ລະຫວ່າງທ້າວຕິກ ອາຍຸ 31 ປີ ອາຊີບເຮັດນາ ຢູ່ບ້ານດົງ ເມືອງໂຂງ ແຂວງຈຳປາສັກ ແລະ ນາງເລັກຈະເລີນ ອາຍຸ 28 ປີ ອາຊີບເຮັດນາ ຢູ່ບ້ານສອງຫ້ອງ ເມືອງອາດສະພອນ ເປັນດອງ ແຂວງສະຫວັນນະເຂດ. ເປັນດອງຝ່າຍຊາຍ ຝ່າຍຊາຍປະກອບມີ ທ່ານເພັດເປັນພໍ່ ທ່ານຫີນເປັນອາວ. ຊັບເດີມເຈົ້າສາວເຈົ້າບ່າວນີ້ຄືຊິຍັງບໍ່ທັນໄດ້ມີຫຍັງ ມາຊຸມຊູຊູຊ່າງເນາະ ມາຊຸມຊູຊູຊ່າງແຫຼະ ຄັນວ່າມີກໍແຈ້ງຂຶ້ນມາ ຄັນວ່າບໍ່ທັນມີແລ້ວກໍບໍ່ມີ. ຝ່າຍຊາຍມີບໍ່? ກໍລະນີປະຮ້າງສ້າງໜີ ຝ່າຍຊາຍຕ້ອງເອົາເງິນ 10 ລ້ານກີບ ຄຳ 1 ບາດ ຄວາຍ 1 ໂຕ ມາເສຕາມຮີດຄອງປະເພນີທີ່ຍັງຄ້າງໄວ້. ຖ້າວ່າຍິງໜີຊາຍ ອີງຕາມກໍລະນີໄວ້ຫວ່າງກາງພໍ່ລຸງເຖົ້າແກ່ທັງສອງຝ່າຍ ຫຼື ມອບໃຫ້ຮີດຄອງຕາມລະບຽບກົດໝາຍບ້ານເມືອງ. ລ່າມຜູ້ໄຫວ້ສາ ທ່ານໃບ ມັນບໍ່ຄືຄົນບໍ່ມາ ໂອ້ ມັນບໍ່ຄືຄົນ. ແມ່ນ້ອຍນະ ມາແທ້ມາ ນ້ອຍແລ້ວ ເຫັນແລ້ວລະ ເອົາພັກຜ່ອນ. ຢູທູບເບີກໍມາ ມານີ້ ເຈົ້າຈະເອົາກັນຟັງ ເຢັນດີ ເຢັນດີ ເບິດກ່ອນນີ້ ເປັນ 80 ປາຍ ເອົາໄປເບິດໃຫ້. ເອົາ ຄືບໍ່ພາກບໍ່ເວົ້າເລີຍ. ຍັງຊິໄປຕັດຕໍ່ ແນວນັ້ນເນາະ. ຍັງຊິມາເວົ້າຢູ່ ມັນກໍສັບສົນ. ເອົາເບມາເຮີໄດ້ເດີ. ມາເສຍມານີ້ ເພິ່ນຖືວ່າຜູ້ເພິ່ນໄປເທົ່າ ເທົ່າເລົ່າ ເທົ່າເລົ່າ. ວິທີແຕ່ງດອງກໍຄືວ່າຈົບສ່ຳນີ້ທຸກຄົນ ເຮົາກໍຈະບໍ່ໄດ້ຖ່າຍຈົນກຸກກີກຸກກີໃຫ້ພີ່ນ້ອງເບິ່ງນະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຂໍຂອບໃຈຜູ້ຕິດຕາມມາຮັບຊົມມາແຕ່ຕົ້ນຈົນຈົບ. ໄປກ່ອນຄລິບນີ້ທຸກຄົນເອີຍ ລົງວິດີໂອໜ້າທຸກຄົນ.